ສາທຸ ອະນຸໂມທະນາເອົາບຸນເອົາກຸສົນນຳກັນເດີ. ຂະນະນີ້ທາງຂະບວນພໍ່ແມ່ຄູບາອາຈານ ແລະ ອອກຕົນຍາດໂຍມ ກຳລັງແຫ່ເນາະ ອາລູມິນຽມ ເພື່ອວ່າຈະໄດ້ນຳເອົາມາຫຼໍ່ເກດພະພຸດທະຮູບເປັນພະນອນ ຢູ່ທີ່ວັດພູວຽງທອງ ບ້ານນ້ຳຢາງ ເມືອງວຽງທອງ ແຂວງບໍລິຄຳໄຊ. ອັນນີ້ພໍ່ແມ່ຄູບາອາຈານ ການນຳພັກລັດ ຕະຫຼອດຮອດອອກຕົນຍາດໂຍມ ພໍ່ແມ່ປະຊາຊົນຊາວເມືອງວຽງທອງເຮົາກໍໄດ້ແຫ່ມາແຕ່ທາງສີມເນາະ. ໂອ້ຍ ຂ້າມຂົວຜ່ານເຂົ້າມາ ອັນນີ້ເນາະ ເຮົາຈະໄດ້ແຫ່ໄປຈົນຮອດຫໍພະພຸດທະຮູບເນາະ ຫໍພະເຈົ້ານອນຂອງພວກເຮົາເນາະ ເພາະວ່າບ່ອນສະຖານທີ່ຫຼໍ່ແມ່ນຢູ່ທາງຫໍນີ້ເນາະ. ຫຼັງຈາກທີ່ວ່າແຫ່ມາຮອດແລ້ວ ເຈົ້າພາບເຈົ້າສັດທາກໍກຳລັງເນາະ ນຳເອົາຂັນໝາກເບັງ ແລ້ວກະເອົາອາລູມິນຽມເນາະ ເຂົ້າມາ ເພື່ອວ່າຈະໄດ້ບູຊາຄຸນພະສີລັດຕະນະໄຕ ຟັງສຸປະລິດຕະມົງຄຸນ ແລ້ວກະຈະໄດ້ນຳເອົາອາລູມິນຽມນີ້ເນາະ ໄປຕົ້ມເນາະ ເພື່ອຈະໄດ້ຫຼໍ່ເປັນເກດພະພຸດທະຮູບເນາະ. ອອກຕົນຍາດໂຍມໄດ້ຜ່ານມາເຫັນແລ້ວ ກໍຢ່າລືມພິມສາທຸ ກົດໄລກົດແຊ ເອົາບຸນເອົາກຸສົນນຳກັນເດີ. ຜູ້ໃດເລື່ອນຜ່ານມາເຫັນຄລິບນີ້ ພິມສາທຸ ກົດໄລກົດແຊ ຮ່ວມອະນຸໂມທະນາສາທຸ ເອົາບຸນເອົາກຸສົນນຳກັນເດີ. ໃນຂະນະນີ້ເນາະ ທາງພະເດດພະຄຸນຍາທ່ານຄຳພອນ ແລະ ພໍ່ແມ່ຄູບາອາຈານ ພ້ອມທັງອອກຕົນຍາດໂຍມ ການນຳພັກລັດ ຕະຫຼອດຮອດພໍ່ແມ່ປະຊາຊົນຊາວເມືອງວຽງທອງ ໄດ້ພາກັນເອົາວັດຖຸມີຄ່າ ເປັນເງິນເປັນຄຳ ແລະ ອາລູມິນຽມເນາະ ລົງໃສ່ໝໍ້ ເພື່ອວ່າກຽມຕົ້ມເນາະ ແລະ ຈະໄດ້ຫຼໍ່ເກດອົງພະພຸດທະຮູບເດີ ສາທຸເນາະ. ມື້ນີ້ຄູບາກໍໄດ້ມາຮ່ວມງານຫຼໍ່ເກດພະພຸດທະຮູບເນາະ ຢູ່ທີ່ວັດພູວຽງທອງ. ມື້ນີ້ກໍໄດ້ມາຮ່ວມບູຊາເນາະ ເປັນອາລູມິນຽມນຳເພິ່ນເນາະ ຈຳນວນ 1 ລ້ານກີບ ເພື່ອຈະໄດ້ນຳໄປຫຼໍ່ເກດພະພຸດທະຮູບເນາະ. ມື້ນີ້ຄູບາກໍໄດ້ມາຝາກຊື່ໄວ້ເປັນບຸນ ຝາກນາມສະກຸນໄວ້ເປັນບາລະມີເນາະ ຝາກຄວາມດີໄວ້ໃນພະພຸດທະສາສະໜາ. ອັນນີ້ເນາະ ຄູບາເຂັນຍືນ ສີສຸລິນ ວັດທາດພູວຽງເນາະ ຈຳນວນ 1 ລ້ານກີບ. ກະຝາກທຸກຄົນເນາະ ຝາກອອກຕົນຍາດໂຍມທຸກຄົນທີ່ວ່າຜ່ານມາເຫັນຄລິບນີ້ ກະຝາກຮ່ວມອະນຸໂມທະນາ ເພື່ອເອົາບຸນເອົາກຸສົນນຳກັນເດີເນາະ. ຕໍ່ໄປເຮົາກະຈະໄດ້ນຳໄປຕົ້ມເນາະ ແລ້ວກະຈະໄດ້ເອົາໄປຫຼໍ່ເປັນເກດຂອງພະພຸດທະຮູບ ເປັນພະເຈົ້ານອນເນາະ ເປັນພະເຈົ້ານອນຍາວ 19 ແມັດເນາະ. ກະຝາກທຸກຄົນຮ່ວມອະນຸໂມທະນາເອົາບຸນເອົາກຸສົນນຳກັນເດີ ສາທຸ. ຜູ້ໃດຜ່ານມາເຫັນຄລິບນີ້ ພິມສາທຸ ກົດໄລ ກົດແຊ ຮ່ວມອະນຸໂມທະນາສາທຸ ເອົາບຸນເອົາກຸສົນນຳກັນເດີ. ມື້ວານນີ້ມີຜູ້ໃດແດ່ເນາະ ທີ່ວ່າໄດ້ໄປຮ່ວມເປັນເຈົ້າພາບເຈົ້າສັດທາໃນງານຫຼໍ່ເກດພະພຸດທະຮູບເນາະ ຢູ່ທີ່ວັດພູວຽງທອງ ບ້ານນ້ຳຢາງ ເມືອງວຽງທອງ ແຂວງບໍລິຄຳໄຊ. ມື້ວານນີ້ກະການນຳພັກລັດອອກຕົນຍາດໂຍມຊາວເມືອງວຽງທອງເຮົາກໍ ໂອ້ ໄດ້ໄປຮ່ວມເປັນເຈົ້າພາບເຈົ້າສັດທາເປັນຈຳນວນຫຼວງຫຼາຍເນາະ. ຫຼາຍຄົນຫຼາຍທ່ານກໍຕຽມຈິດມາຕັ້ງແຕ່ໄກ ຕຽມໃຈມາຕັ້ງແຕ່ບ້ານເນາະ ໄດ້ມີວັດຖຸມີຄ່າ ກໍໄດ້ມາຮ່ວມອຸໂປໂມທະນາ. ຫຼັງຈາກທີ່ວ່າເຮົາໄດ້ນຳເອົາອາລູມິນຽມ ແລະກະວັດຖຸມີຄ່າໄປແຫ່ເປັນທີ່ຮຽບຮ້ອຍແລ້ວເນາະ ກໍໄດ້ເຂົ້າມາສູ່ໃນສະຖານທີ່ ກໍຄືທາງຫໍພະເຈົ້ານອນ. ຫຼັງຈາກທີ່ວ່າເຮົາໄດ້ເອົາອາລູມິນຽມລົງໄປຕົ້ມລະລາຍແລ້ວເນາະ ຕໍ່ໄປກະທາງນາຍຊ່າງກະຊິໄດ້ນຳເອົາຂຶ້ນໄປຫຼໍ່ເກດພະພຸດທະຮູບເລີຍເນາະ. ກະຝາກທຸກຄົນຮ່ວມອະນຸໂມທະນາສາທຸ ໃຫ້ເປັນບຸນເປັນກຸສົນ ເຖິງວ່າບໍ່ໄດ້ມາ ແຕ່ກະໄດ້ຮ່ວມອຸໂປໂມທະນາສາທຸດ້ວຍການກົດໄລກົດແຊ ຂໍໃຫ້ເປັນບຸນເປັນກຸສົນນຳກັນຫຼາຍໆເດີ. ຕໍ່ໄປທຸກຄົນກະໄປຮັບຊົມກັບບັນຍາກາດການເທອາລູມິນຽມຫຼໍ່ເກດພະພຸດທະຮູບເລີຍເດີ. ສາທຸ. ທິນິວັດຖະໂຕ ເອວັງ ຕະວັງ ວິຊະໂຍ ໂອຫິ ໄຊຍະສຸ ໄຊຍະມັງຄະເລ ອະປະລາຊິຕະປັນລັງເກ ປັດຖະວິມຸກຂະເນ ອະພິເສເກ ສັບພະພຸດທານັງ ອັງຄະປັດໂຕ ພະໂມທັນຕິ ສຸນັກຂະຕັງ ສຸມັງຄະລັງ. ຕຽມເອົາອອກເລີຍ. ສຸຂາໂຫນຕຸ ຈະ ສຸຍິທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນັງ ກັດຕະວານະ ລະພັນຕາທິ ປະທັກຂິເນ.